ນເວົ້າເລື່ອງມະເຮັງປິ່ນປົວແລ້ວ ຮູ້ສຶກເປັນແນວໃດ? ຈະເລີນພອນ ທ່ານໝໍ. ມື້ນີ້ຖືວ່າພາຍຫຼັງທີ່ໄດ້ປິ່ນປົວໂດຍພະລັງບຳບັດ ເລືອດເຟັ້ນ ກ່ຽວກັບອາຫານ ຫຼືວ່າສຳຜັດເບິ່ງທາດເບື່ອທາດໃດຢູ່ໃນຮ່າງກາຍ ແລ້ວກໍໄດ້ເຮັດຕາມຂັ້ນຕອນ ໃຊ້ເວລາ 2-3 ຊົ່ວໂມງເນາະ. ປັດຈຸບັນກໍຮູ້ສຶກວ່າດີຂຶ້ນ ເບົາ ເບົາໂຕ ເບົາຕົນເບົາໂຕ. ກໍຍັງແຕ່ອັນດຽວ ຕ້ອງໄດ້ໄປປ່ຽນຂາແວ່ນຕາເນາະ. ຕອນມາເຈັບແຂນນີ້ບໍ່ເຈັບ? ກໍດີຂຶ້ນຫຼາຍ ມັນເບົາ ເຮົາລຸກຂຶ້ນ ຂະໜາດວ່າດື່ມນ້ຳສີ່ຫ້າຕຸກ ບັງຄັບໃຫ້ໄປຍ່ຽວນີ້ ກໍຍັງເບົາຕົນເບົາໂຕຢູ່. ຖືວ່າເປັນຄັ້ງທີສອງເນາະ ແຕ່ກ່ອນກໍເຈັບຫົວເຂົ່າເນາະ. ແມ່ນ ແຕ່ກ່ອນເຄີຍປົວຢູ່ນະ. ປົວຢູ່ບ່ອນສາລາເກົ່າ. ອັນນີ້ຖືວ່າມື້ນີ້ດີຫຼາຍ ຮູ້ສຶກດີ ແລ້ວກໍໄດ້ຮູ້ຈັກວິທີເລື່ອງການສັນການດື່ມ ຄວນດື່ມອັນໃດກ່ອນ ຄວນສັນອັນໃດກ່ອນ ຄວນຮັກສາສຸຂະພາບໃຫ້ຢິນຢາງເນາະ ເພິ່ນວ່າ ຄວາມຮ້ອນຄວາມເຢັນໃນຮ່າງກາຍໄດ້ຈັ່ງໃດ ຖືວ່າດີຂຶ້ນເບົາຫຼາຍເດີ. ອີກເດືອນໜຶ່ງແລ້ວກໍຈັ່ງເບິ່ງກັນອີກບາດໜຶ່ງເນາະ. ໄດ້ ອາຈານໃຫ້ພອນ. ສະນັ້ນອະນຸໂມທະນາເດີ ເພິ່ນວ່າ ອາຍຸໂທ ພະລະໂທ ທີໂລ ວັນນະໂທ ປະຕິພານະໂທ ສຸຂັດສະ ທາທະເມທາວິ ສຸຂັງໂສ. ເພິ່ນວ່າຜູ້ມີປັນຍາ ຜູ້ມີພິດໄຫວປະຕິພານ ຍ່ອມຮູ້ຈັກເລືອກເວັ້ນ ແລະ ມອບໃຫ້ໃນສິ່ງທີ່ປະເສີດ ເພື່ອທີ່ຈະເປັນຄຸນເປັນປະໂຫຍດຕໍ່ຕົນ ແລະ ຜູ້ຮັບ. ສະນັ້ນ ມື້ນີ້ໃນຖານະທ່ານໝໍໄດ້ມານ້ອມຖວາຍການຮັກສາດ້ວຍການບຳບັດ ແລະ ເລືອກເວັ້ນໃນທາດເບື່ອທາດເມົາ ສິ່ງທີ່ດີ ສິ່ງທີ່ບໍ່ດີຕໍ່ຮ່າງກາຍ ກໍຂໍໃຫ້ເປັນບຸນເປັນກຸສົນໃຫ້ແກ່ທ່ານໝໍ ໃຫ້ຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະເມນສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ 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 ອະນຸໂມທາມິ. ນີ້ທຳໄມກໍດີໃຈ ໄດ້ປົວທົ່ວ ມາຫຼາຍແຕ່ບໍ່ເຈີເທື່ອ.